າຍຫຼັງທີ່ຂ້ອຍຮື້ໄຮ່ຮຽບຮ້ອຍແລ້ວນີ້ ພື້ນທີ່ຂ້ອຍຮື້ໄຮ່ຫັ້ນ ຫຍ້າເຕັມແລ້ວນີ້ ເຫັນບໍ່? ກວ່າຊິຂ້ອຍຮື້ໄຮ່ນີ້ສອງມື້ນີ້ເດີ ເຫັນບໍ່? ແລ້ວແລ້ວນີ້ ເບິ່ງແມ່ຫຍ້ານີ້ ນີ້ ຂວດໄລ່ນີ້ຫຍ້າໄດ໋ນີ້ ບໍ່ແມ່ນຂ້ອຍເຄື່ອງປູກດອກນີ້ ຫຍ້າແກ້ວນີ້. ແຕ່ກ່ອນຂ້ອຍໄຖນີ້ ຂ້ອຍໄຖຄັນຄູ ຂ້ອຍປູກມັນຕົ້ນ ເພາະວ່າມັນຕົ້ນຫັ້ນລະມັນຂ້ອຍບໍ່ພຽງພໍ ຂ້ອຍຈຶ່ງຢຸດນີ້ ແຕ່ຈຸດນັ້ນຫາຈຸດນີ້ 21 ແຖວເດີ 21 ແຖວ ທີ່ຂ້ອຍບໍ່ໄດ້ປູກມັນ. ນີ້ມັນຕົ້ນຂ້ອຍ ເບິ່ງເທິງງາມຢູ່ ເບິ່ງເທິງຫັ້ນ ເບິ່ງລຸ່ມບໍ່ງາມ ເປັນຫຍັງ? ເພາະວ່າລຳມັນບໍ່ແຂງແຮງນີ້ ລຳມັນນີ້ ນີ້ ກົກສາລີຂ້ອຍປູກນີ້ ເຫັນບໍ່? ກົກສາລີເອົາ 14 15 ມື້ ຕອນນີ້ຂ້ອຍຊິສີດຫຍ້ານີ້ ເບິ່ງແມ່ ຫຍ້າເຕັມນີ້ ຊິແບ່ງເປັນໂຊນ. ຫຼັງຈາກຂ້ອຍຊິໄຖຮອບສອງແລ້ວ ໂຕນີ້ ກະວ່າຊິປູກໝາກເຜັດຕາມແຜນຫັ້ນ ປູກເຜັດ ເພາະວ່າໃຫ້ເມຍກ້າເດ້ ເມຍໝາກເຜັດຫັ້ນ. ເບິ່ງແມ່ຂ້ອຍເສຍ ຂ້ອຍຮື້ ເບິ່ງຂ້ອຍເສຍຫຍ້າເດີ ຂ້ອຍຮື້ເດີ. ມື້ນີ້ຊິປູກໝາກເຜັດ ໄປເບິ່ງໂຊນເບື້ອງນັ້ນເດີນີ້ ຍ່າງໄປ ຍ່າງໄປ ຍ່າງໄປພຸ້ນ ພາກເບື້ອງນັ້ນອີກ ເຫັນບໍ່? ຂ້ອຍຮື້ຫັ້ນ ໂຄດຍາກລຳບາກຫຼາຍ ເພາະວ່າຫຍັງ? ເພາະວ່າມັນບໍ່ໄໝ້ ຝົນຕົກເລີຍ ຂ້ອຍຈູດມັນບໍ່ໄໝ້ ຂ້ອຍຮື້ເປັນກອງຂີ້ຫ່ານີ້ ຕອນນີ້ໄປຈູດ ຝົນກະຮ້ອງເລີຍນີ້ ມື້ນີ້ຊິໄຖເບິດນີ້ ໄຖກັບລົດໄຖເດີ ໄຖເອງກັບມືນີ້ແຫຼະ ຕອກໆ. ນີ້ເບື້ອງນັ້ນຫັ້ນ ເບື້ອງລຸ່ມຫັ້ນ ເສດນານີ້ ບາງຄັນນາ ເຮັດແບບຫ້ອງພາຍເອົາ ແຕ່ເທິງຫັ້ນ ເສດຫ້ອງພາຍເອົາ ແປດນີ້ ເຮັດຫ້ອງພາຍ ຄັນບໍ່ເຮັດຫ້ອງພາຍຄູ່ປີ ຄືນ້ອງຊາຍຂ້ອຍເຮັດຫັ້ນ ເຂົ້າງາມຢູ່ດອກ ແຕ່ວ່າໝົດນ້ຳຖ້ວມມັນ. ດັ່ງນັ້ນຂ້ອຍຊິເຮັດຫ້ອງພາຍເອົາ ເຮັດຕາມນີ້ ເຮັດຄັນນ້ອຍໆນີ້ ໄຮ່ນ້ອຍໆຊະ. ນີ້ ເບື້ອງນີ້ອີກ ໂຊນເບື້ອງນີ້ອີກ ນີ້ເບື້ອງນີ້ອີກ ໂຊນເບື້ອງນີ້ວ່າຊິປູກຜັກ ຜັກປະສົມປະສານນີ້ ບໍ່ພໍໄດ້ກິນໃນຄອບຄົວດອກ ບໍ່ໄດ້ຫວັງຫຍັງດອກ. ເຮັດແບບພໍພຽງນີ້ ນີ້ ຜັກຫຍ້າຫຼາຍເລີຍນີ້ ກຳລັງເກີດຫຍ້ານີ້ ໂອ້ ຫຼາຍຂະໜາດນີ້ ເບິ່ງໃໝ່ ຈະເຮັດແນວໃດນີ້ ບໍ່ ຄຸ້ມໂຕນີ້ຈັກຊິເຮັດແນວໃດອີກ ຄຸ້ມໂຕນີ້ ຊິຖົມກໍຍາກນີ້ ຄຸ້ມນີ້ ຄຸ້ມບົມບີເພິ່ນນີ້ ອາເມລິກາຖິ້ມຄື ຂຸດແປງຂຸດຫຍັງດີ ເຮັດໜອງປາກໍໄດ້ຢູ່ຊີ້ນີ້ ຕາມຄວາມຄິດຂ້ອຍໄດ້ຫັ້ນ ຂຸດໆ ແລ້ວກໍຊື້ຜ້າຢາງຫັ້ນ ຊື້ຜ້າຢາງຫັ້ນ. ໃນສ່ວນມື້ນີ້ປູກຜັກ ເມືອງລຸ່ມຫັ້ນເຮັດນາ ແບບເຮັດຫ້ອງພາຍເອົາ ໃຕ້ນັ້ນເຮົາຊິເຮັດຫ້ອງພາຍ ເຮັດຕາມນ້ຳມັນຂຶ້ນໄດ້ນີ້ແຫຼະ. ນີ້ ຕົວໃດຂຶ້ນນ້ຳຂຶ້ນໄດ້ກໍປູກຜັກເອົາ ບໍ່ ຂ້ອຍຈູດບາງຢ່າງບໍ່ໄໝ້ຊ້ຳ ເພາະຫຍັງ ຝົນຕົກນີ້ ຄູ່ມື້ເລີຍຝົນຕົກນີ້. ແຕ່ນີ້ກໍຊິຂຸດຫ້ອງພາຍ ຂຸດແບບນີ້ ແບບແກກເອົານີ້ ອູນຕາມຮ່ອງນີ້ແຫຼະ. ນີ້ ກໍຄືວ່າທັນແລ້ວນີ້ ວ່າຊິຂຶ້ນໄປປູກມັນອີກຢູ່ພູຫັ້ນ ເມຍບອກໃຫ້ຂຶ້ນໄປປູກມັນອີກ ຫຼາຍແຫຼະວຽກ ນັບມື້ນັບຫຼາຍວຽກນີ້ ຫຍ້າກໍບໍ່ທັນໄດ້ສີດນີ້ ເບິ່ງແມ່ຫຍ້າ ໂອ້ ເຕັມຫຍ້າເລີຍ. ເບິ່ງແຕ່ເທິງມັນເຮົາງາມນີ້ ມາເບິ່ງຢູ່ລຸ່ມນີ້ ໂຊນຢູ່ລຸ່ມນີ້ ຂີ້ຮ້າຍນີ້ ຕາຍເບິດນີ້ ເຫັນບໍ່? ນີ້ ເຫັນ ຕາຍເບິດເຕະເລີຍນີ້ ຕາຍແລ້ວມັນບໍ່ແຂງແຮງ ນີ້ຫຍ້າກໍເຕັມເລີຍ ຈະເປັນໄດ້ສີດແລ້ວຫຍ້ານີ້ ເຫັນບໍ່? ໂອ້ ວຽກຫຼາຍອີ່ຫຼີ ວຽກຫຼາຍແຕ່ບໍ່ມີເງິນ. ໂອ້ ຕາຍແຫຼະ ເຮັດວຽກແນວນີ້.